ຮົາມາສືບຕໍ່ເຄື່ອງມື ເອີ້ນວ່າ Straight Line ເນາະ Connector Tool ຄືຕົວນີ້ເນາະ. ເຮົາຈະມາເບິ່ງວ່າມັນໃຊ້ງານແນວໃດ. ອັນນີ້ເຮົາສ້າງຮູບຂຶ້ນມາກ່ອນ ເພາະວ່າເຮົາຈະເຊື່ອມຕໍ່ໃຫ້ເຫັນລະຫວ່າງສອງຈຸດນີ້. ອັນໜຶ່ງເຮົາຈະໃຊ້ເປັນ Freehand Freehand ກໍຄືວ່າຈັບ ຄລິກ ແລ້ວກໍດຶງລາກ ມາຄລິກອີກຈຸດໜຶ່ງ ຄລິກດຶງລາກອີກຈຸດໜຶ່ງ. ອັນນີ້ເຮົາຈະມາໃສ່ເຄື່ອງມືໂຕ Straight Line ນີ້ ຄືຕົວນີ້ເນາະ. ເຮົາຈະມາຄລິກລາກມາໃສ່ຈຸດນີ້ ຄລິກລາກມາໃສ່ຈຸດນີ້. ຈະມາເບິ່ງຄວາມແຕກຕ່າງລະຫວ່າງສອງສ່ວນນີ້ເນາະ ຄືວ່າເຮົາມາຄລິກໃສ່ Pick Tool ນີ້ ການເຊື່ອມຕໍ່ລະຫວ່າງສອງອັນ ຄືຕົວຢ່າງເຮົາຈະຫຍັບຕົວນີ້ໄປເບິ່ງເດ້ເນາະ. Straight Line ມັນຈະເປັນການເຊື່ອມຕໍ່ຈຸດໂນດໃສ່ກັນ ລະຫວ່າງສອງໂນດໃສ່ກັນເນາະ. Freehand ຈະເປັນການຕໍ່ໄປຊື່ໆ ມັນຈະໄປນຳກັນເລີຍເນາະ ມັນຈະເປັນ Straight Line ເນາະ. ມັນກໍສາມາດຢອດສີໄດ້. ແຕ່ຢອດສີມັນຈະເປັນຮູບຂອງມັນເລີຍເນາະ. ກໍຊິຄ່າວໆປະມານນີ້ເນາະ. ຖ້າວ່າເຮົາຢາກເຊື່ອມເຂົ້າກັນ ຄືວ່າເຮົາມາໃສ່ທີ່ Create Bullet ນີ້ ມັນຈະໄດ້ອອກມາ ເຮົາກໍສາມາດຕົກແຕ່ງໄດ້ຕາມຄວາມຕ້ອງການຂອງເຮົາ. ກໍເຄື່ອງມືພວກນີ້ກໍບໍ່ຄ່ອຍໄດ້ໃຊ້. ເຄື່ອງມືຕໍ່ມາຈະເປັນ Drop Shadow ກັບ ຕົວນີ້ຈະເປັນການໃສ່ເງົາຂອງ Object ຫຼືວ່າຂອງຮູບຂອງເຮົາເນາະ. Drop Shadow ເປັນການໃສ່ເງົາ ເຮົາຈະດຶງລາກເງົາໃສ່ເລີຍ ແຕ່ວ່າເຮົາຈະໃສ່ ກໍເບິ່ງຕາມແສງ ເຮົາຈະສາມາດປັບໄດ້ຢູ່ທີ່ Option Bar ຢູ່ທາງດ້ານເທິງນີ້ ວ່າຈະໃຫ້ເງົາເຮົາເປັນສີແນວໃດ. ລັກສະນະນັ້ນ. ເຄື່ອງມືຕໍ່ມາຈະເປັນ Contour Contour ຈະເປັນການ Offset ຫຼືວ່າເປັນການ Copy ອອກອີກຊຸດໜຶ່ງ ຄືວ່າ Contour ນີ້ນະ. ອັນນີ້ Contour ໜຶ່ງ step ສອງ step ມັນຈະເປັນລັກສະນະນີ້ ຈະເປັນການ Copy ເຂົ້າໄປ. ເປັນລັກສະນະນີ້. ອັນນີ້ຈະເປັນ Contour ອັນນີ້ຈະເປັນໄລຍະຫ່າງ ໄລຍະຫ່າງແຕ່ລະວົງທີ່ວ່າເຮົາ Contour ອອກ ຫຼືວ່າຈະເອົາ ຖ້າວ່າເຮົາຈະເອົາອອກນອກ ກໍເບິ່ງຕາມລູກສອນນີ້ ເຮົາດຶງອອກດຶງເຂົ້າໄດ້ເນາະ. ອັນນີ້ຈະເປັນ Contour ເຮົາກໍສາມາດແຍກອອກໄດ້ ຈະເປັນການ Contour Color. ຖ້າວ່າເຮົາຢາກແຍກ ເຮົາກໍຄືວ່າມາ Select ເອົາໝົດ ເຂົ້າໄປທີ່ Arrange Break ນະ ເປັນການເບຣກອອກ. ເວລາ Arrange Break ວ່າເຮົາຈະມາ Ungroup ຕື່ມອີກບາດໜຶ່ງ ເປັນການແຍກສ່ວນແຕ່ລະອັນ. ອັນນີ້ຈະເປັນເຄື່ອງມື Contour. ເຄື່ອງມືຕໍ່ມາຈະເປັນເຄື່ອງມື Blend. ເບລນແມ່ນການໄລ່ສີ ຫຼືວ່າຮູບຮ່າງເຂົ້າຫາກັນ ເປັນການເບລນຮູບຮ່າງ ຫຼື ສີເຂົ້າກັນ ວ່າມັນຈະໃຫ້ມັນຈາກຮູບໜຶ່ງໄປຍັງອີກຮູບໜຶ່ງ ມັນຈະມີການປ່ຽນແປງແຕ່ລະສະເຕັບ ສະເຕັບຂອງມັນໄປເນາະ. ກໍຄືວ່າເຮົາມາລອງທົດລອງເຮັດນຳກັນ ເຮັດເບິ່ງ. ຫາຕົວນີ້. ເປັນລັກສະນະນີ້ ນີ້ເປັນການເບລນ Order send to back ເນາະ. ນີ້ມັນຈະເປັນການປ່ຽນຮູບຮ່າງອອກໄປເນາະ. ອັນນີ້ຈະເປັນສະເຕັບຂອງມັນ. ອັນຈະເປັນສະເຕັບວ່າຈະໃຫ້ມັນມີຈັກອັນຢູ່ລະຫວ່າງກາງນີ້. ນີ້ ແລ້ວເຮົາຍັງສາມາດເຮັດໄປຕໍ່ອີກໄດ້ ວ່າມັນຈະໃຫ້ມັນໄປໃນຮູບແບບໃດ. ເຊິ່ງຈາກຕົວນີ້ແລ້ວເຮົາກໍໄປຕໍ່ ຄື ລອງຫຼິ້ນເບິ່ງນະ. ນີ້ຈະເປັນ Blend Tool ເຄື່ອງມື Blend Tool. ສີມັນກໍສາມາດໄລ່ໄປລະຫວ່າງ Object ນີ້ຫາ Object ນີ້ ມັນຈະເປັນການໄລ່ສີ ແລ້ວກະທັງເປັນການໄລ່ຮູບຮ່າງຫາກັນ ເຂົາເອີ້ນ Blend ຫາກັນ. ໂຕນີ້ກໍບໍ່ຄ່ອຍໄດ້ໃຊ້ເນາະ. ເຄື່ອງມືສຸດທ້າຍເຮົາກໍໄດ້ໃຊ້ເລື້ອຍໆ ຄືວ່າ Extrude ເນາະ Extrude ຕົວນີ້ຈະເປັນເຄື່ອງມືໃນການເຮັດ ເອີ້ນວ່າເປັນ 3D. ຄື Extrude ໂຕສຸດທ້າຍນີ້. ເຮົາດຶງໄປເນາະ ແລະ ມັນຈະມີຮູບແບບ ຈະເປັນການປັບໄຟ ຫຼືວ່າອັນອື່ນໆ. Option ມັນຈະຢູ່ນີ້ເນາະ. ມັນຈະເບິ່ງບໍ່ເຫັນປານໃດ ຖ້າວ່າເຮົາເຈາະ ຈະເບິ່ງເຫັນເນາະ. ລອງໄປທີ່ Extrude ນຳ. ແຕ່ທົດລອງຫຼິ້ນເບິ່ງເນາະ. ຈະມີການໃສ່ໄຟຈຸດໃດເນາະ. ການໃສ່ສີເປັນເງົາ. ລັກສະນະເປັນ 3D. ເຄື່ອງມືຕໍ່ມາຈະເປັນໂຕເຮັດ Transparency ເນາະ ເປັນການເຮັດໃສ ກໍຄືວ່າເຮັດໃຫ້ Object ໃຫ້ມີຄວາມ ຄວາມ opacity ຫຼືວ່າຄວາມຈາງຂອງວັດຖຸຫຼຸດລົງເນາະ ຄືມາໃສ່ວ່າເຮົາຈະເຮັດໃສ. ເວລາເຮົາຄລິກໃສ່ວັດຖຸຈະມີ option ຂຶ້ນມານີ້ນະ ວ່າໃຫ້ເຮົາເລັ່ງຄວາມໃສຂຶ້ນ. ຖ້າວ່າ 100 ຈະເປັນການ 100 ຈະເປັນ ມັນຈະບໍ່ເຫັນລັກສະນະນີ້. ເປັນລັກສະນະນີ້. ເວລາຄລິກໃສ່ object ມັນຈະມີ option ຂຶ້ນມາໃຫ້ເຮົາເລືອກໃຊ້ເລີຍ. ເຮົາຄລິກເອົາວ່າໂຕໄລຍະໃສຈະຢູ່ທາງດ້ານນີ້ ຫຼືວ່າເຮົາມາປັບຢູ່ດ້ານເທິງກໍໄດ້ນະ. ເປັນ option ຕ່າງໆ ກ່ຽວກັບໂຕ option ຂອງມັນ. ຕໍ່ມາຈະເປັນ Eyedropper ເນາະ ຕົວນີ້ຈະເປັນໂຕດູດສີເນາະ Color Eyedropper ນີ້ ເຮົາຈະລອງເບິ່ງ ສ້າງຮູບສີ່ຫຼ່ຽມຂຶ້ນມາ ເຮົາຈະດູດສີ ເຮົາດູດສີຢູ່ທາງໃນນີ້ ເຮົາຈະໄປເທໃສ່ ເປັນກ່ອງສີໄປເທ ໃນການໄປເທໃສ່. ໃສ່ງ່າຍໆ. ໂຕຕໍ່ມາຈະເປັນໂຕໄລ່ສີເນາະ ກໍຄືເປັນລັກສະນະເປັນ gradient ຫຼືວ່າເປັນການໃສ່ສີປະສົມ. ລັກສະນະນີ້ ເວລາເຮົາດຶງອອກທາງດ້ານຂ້າງ ມັນຈະເປັນລັກສະນະເປັນລູກສອນໃນການປັບ ແລະ ເຮົາສາມາດເພີ່ມສີຢູ່ແຕ່ລະຈຸດໄດ້ ກໍຄືວ່າ double click ໃສ່ຈຸດ ມັນຈະມີສີໃຫ້ເຮົາໃສ່ແຕ່ລະສີນະ. ຄລິກສອງບາດ ຕິກຂຶ້ນມາ ມັນຈະມີບລັອກສີ ຫຼືວ່າເຮົາໃສ່ palette ສີຢູ່ທາງດ້ານນີ້ ເຮົາຈະເລືອກໃສ່ເອົາໄດ້ນະ ຫຼືວ່າໃສ່ປັບຕາມ CMYK ກໍໄດ້ເນາະ ກໍມີຄວາມສະດວກຫຼາຍ. ໂຕຕໍ່ມາກໍຄືວ່າເປັນເສັ້ນ ເສັ້ນ ອັນນີ້ມັນຈະເປັນການປັບເສັ້ນ ກໍຄືເປັນ outline paint ບໍ່ ຫຼືວ່າເປັນ ເຮົາຈະໃສ່ສີຕ່າງໆ ວ່າເຮົາຈະໃສ່ເປັນແນວໃດເນາະ. ຖ້າວ່າເຮົາຄລິກ outline paint ປຶບ ມັນຈະມີໜ້າຕ່າງຂອງ outline ຂຶ້ນມາ outline paint ຂຶ້ນມາ ກໍຄືວ່າເຮົາຈະໃສ່ສີ ອັນນີ້ຈະເປັນສີຂອງເສັ້ນ ອັນນີ້ຈະເປັນຫົວ ຫຼືວ່າເສັ້ນຂອງຂອບນີ້ ອັນນີ້ຈະເປັນຫົວລູກສອນຕ່າງ ວ່າເຮົາມາເລືອກຢູ່ທີ່ທາງດ້ານລຸ່ມນີ້ ມັນຈະມີຈຳນວນ ຈະມີໄລຍະຂອງເສັ້ນຢູ່ນີ້. ຖ້າວ່າເຮົາຄລິກເປັນສາຍເສັ້ນດຽວ ເຮົາຈະໃສ່ເປັນຫົວລູກສອນກໍໄດ້ເນາະ. ຄືວ່າມາຄລິກທີ່ outline paint ນີ້ ຫົວລູກສອນມັນຈະມີຫຼາຍຂະໜາດ ຫຼາຍຮູບແບບ. ມີຫຼາຍອັນເນາະ. ລັກສະນະນີ້. ອັນຈະເປັນການ edit fill ເປັນການ edit ອັນນ່າ ສີພື້ນ. ແລະ ຕົວສຸດທ້າຍກໍແມ່ນ Quick Custom ງ່າຍເນາະ. ຖ້າວ່າເຄື່ອງມືໃດໜຶ່ງທີ່ວ່າບໍ່ເຫັນຢູ່ໃນນີ້ ເຮົາ ຮົາກໍສາມາດມາເລືອກເບິ່ງຢູ່ທີ່ນີ້ ກໍຄືວ່າຄລິກ ຖ້າວ່າມັນເປັນການຕິກຖືກນີ້ ມັນຈະເປັນການວ່າເລືອກເຄື່ອງມືອອກໄປແລ້ວ ຖ້າວ່າເປັນຊ່ອງບໍ່ຕິກນີ້ ມັນແມ່ນເຄື່ອງມືທີ່ວ່າບໍ່ທັນໄດ້ເລືອກໄປເນາະ. ມັນຈະຢູ່ທາງດ້ານຂ້າງນີ້. ນັ້ນຈະເປັນການແນະນຳກ່ຽວກັບການນຳໃຊ້ເຄື່ອງມືຂອງ CorelDRAW ໃນເບື້ອງຕົ້ນ. ຕໍ່ໄປຈະແມ່ນການຮຽນຮູ້ກ່ຽວກັບອອບຊັນຕ່າງໆ ທັງທີ່ວ່າເຮົາຈະປັບທາງດ້ານເທິງນີ້. ໂຕອອບຊັນບາມັນຈະບໍ່ຂຶ້ນ ຖ້າວ່າເຮົາບໍ່ຄລິກອອບເຈັກ ຫຼືວ່າວັດຖຸທີ່ວ່າເຮົາຈະໃຊ້. ຖ້າວ່າເຮົາບໍ່ຄລິກຫຍັງ ມັນຈະເປັນການ ອັນນ່າ ອອບຊັນຂອງໜ້າເຈ້ຍທີ່ວ່າເຮົາຢູ່ນີ້ນະ. ຂໍອະນຸຍາດລຶບໄປກ່ອນ. ອັນນີ້ຈະເປັນການບໍ່ໄດ້ເລືອກຫຍັງ ມັນຈະເປັນ A4 ມັນຈະເປັນຂະໜາດຂອງອັນນ່າ A4 ເຮົາກໍສາມາດມາກຳນົດຢູ່ທາງດ້ານເທິງນີ້ໄດ້ເນາະ. ຖ້າວ່າເຮົາຄລິກປຸບ ຈະມີອອບຊັນບາມັນຂຶ້ນມາໃຫ້ເຮົາເລືອກໃສ່. ຕົວນີ້ຈະເປັນ ເອີ້ນວ່າມຸມ ອັນນ່າ ຢູ່ແກນ X ແກນ Y ວ່າໃຫ້ມັນຢູ່ຕຳແໜ່ງຂອງ ນັ້ນຈະເປັນຕຳແໜ່ງຂອງອັນນ່າ ອອບເຈັກຢູ່ ຫຼືວ່າຖ້າວ່າເຮົາໃສ່ 00 ເບິ່ງ 0 ມັນຈະຢູ່ທີ່ແກນ X ແກນ Y ຄື 00 ນີ້ ມັນຈະເປັນແກນ X ແກນ Y ຈະຢູ່ເຊັນເຕີ ຢູ່ໜ້າເຈ້ຍນີ້. ຕົວຕໍ່ມາກໍຄືຄວາມກວ້າງຄວາມສູງຂອງອອບເຈັກຂອງເຮົາ. ຖ້າວ່າເຮົາຢາກປັບອອບເຈັກຂອງເຮົາ ກໍສາມາດປັບໄດ້ ກໍຄືວ່າຢູ່ຈຸດນີ້ ຄວາມກວ້າງ 19 ເຮົາກໍໃສ່ 20 ຖ້າເຮົາໃສ່ 20 ນີ້ເປັນ 20 ຄືກັນເນາະ ຈະເປັນຮູບຈັດຕຸລັດ. ມັນຈະເປັນເປີເຊັນ ຖ້າວ່າເຮົາຢາກໃສ່ເປັນເປີເຊັນກໍໄດ້ເນາະ. ຕົວນີ້ຈະເປັນຕະແກທີ່ວ່າ ກໍລະນີທີ່ວ່າເຮົາໄຂລັອກນີ້ກໍແມ່ນເຮົາຈະປັບໃຫ້ແຕ່ລະດ້ານນີ້ ປັບແຕ່ລະດ້ານໄດ້ເນາະ. ກໍຖ້າວ່າເຮົາລັອກປຶບ ເວລາເຮົາປັບດ້ານໃດດ້ານໜຶ່ງ ມັນຈະໄປພ້ອມກັນໝົດທັງສີ່ດ້ານເລີຍ. ຖ້າວ່າເຮົາປ່ຽນ ຕົວຢ່າງວ່າເຮົາໃສ່ 30 ປຶບເນາະ ມັນຈະເປັນ 30 ທັງໝົດທັງສີ່ດ້ານ. ຖ້າວ່າເຮົາກະແກອອກ ຄືວ່າຖ້າວ່າເຮົາປັບທາງດ້ານນີ້ເປັນ 20 ມັນຈະເປັນລັກສະນະນີ້. ຕົວຕໍ່ມາກໍເປັນການງ່ຽງໃສ່ອົງສາຂອງອອບເຈັກຂອງເຮົາ. ເຮົາງ່ຽງ 45 ມຸມ 45 ມັນຈະໄປ 45 ແລ້ວແຕ່ເຮົາ. ຕົວນີ້ຈະເປັນສຳລັບປີ້ນໜ້າຂອງອອບເຈັກ. ຕົວຢ່າງວ່າເຮົາໃສ່ຕົວນີ້ນະ ກົບໄວ້. ຖ້າເຮົາປີ້ນຕົວນີ້ ມັນຈະມາເບິ່ງນີ້ ປີ້ນຊ້າຍປີ້ນຂວາ ອາດຈະປີ້ນເທິງປີ້ນລຸ່ມ ປີ້ນທາງເທິງ ຂ້າງເທິງ ຂ້າງລຸ່ມ. ເປັນລັກສະນະນີ້ເນາະ. ອັນນີ້ຈະເປັນການປັບເສັ້ນ ຫຼືວ່າສະໂຕຣກຂອງມັນນະ. ອັນນີ້ຈະເປັນການປັບມຸມ ກໍຄືມຸມນີ້ ມັນຈະໃຊ້ເປັນຂອບ ເປັນແນວໃດເນາະ. ຖ້າວ່າເຮົາຈະໃສ່ໜຶ່ງ ຈະເປັນມຸມ ມຸມມັນຈະມີມຸມ ອັນນ່າ ຢູ່ສາມຊະນິດນີ້ ກໍຄືວ່າເປັນວົງມົນ ເປັນຣາວ ເປັນຂອບ ເອີ້ນວ່າມີຄວາມໂຄ້ງ ອາດຈະເປັນເຂົ້າດ້ານໃນ ອາດຈະເປັນມຸມຕັດ ລັກສະນະນີ້. ເຮົາກໍມາເບິ່ງຄືກັນ ໂຕແກ່ໆນີ້ຈະເປັນລັກສະນະດຽວກັນ ກໍຄືວ່າເຮົາຢາກ ອັນນີ້ມັນ ເຮົາໃສ່ ກໍລະນີທີ່ວ່າເຮົາໃສ່ມັນ ເຮົາຈະປັບໃຫ້ທັງສີ່ດ້ານມັນໄປພ້ອມກັນເລີຍ. ຖ້າວ່າເຮົາບໍ່ປັບທັງສີ່ດ້ານ ກໍຄືເຮົາເອົາກະແກອອກ ໃຫ້ມັນເປັນລູກກະແກຖອດລັກສະນະນີ້ ແລ້ວເຮົາຈະປັບດ້ານໃດດ້ານໜຶ່ງເນາະ. ເປັນລັກສະນະນີ້ເນາະ. ອັນນີ້ກໍເປັນຫ້າ ລັກສະນະນີ້ເນາະ ຈະເປັນການປັບແຕ່ລະມຸມນີ້. ຈະລອງຫຼິ້ນເບິ່ງເນາະ. ກໍລະນີທີ່ວ່າມັນມີອອບເຈັກຊ້ອນກັນສອງອັນ ຄືລັກສະນະນີ້. ຖ້າວ່າເຮົາກວມ ມັນຈະເປັນອີກຮູບແບບໜຶ່ງ, ອອບຊັນວ່າງ ມັນຈະເປັນອີກຮູບແບບໜຶ່ງ ຄືວ່າມັນຈະມີອອບຊັນທີ່ວ່າຂຶ້ນມາຕື່ມອີກ ກໍຄື ອັນນ່າ ຈຳນວນນີ້ນະ. ມັນຈະມີຫຼາກຫຼາຍອັນ ຈະມີກຣຸບບໍ່ ຫຼືວ່າເປັນການເຊື່ອມ ການຕັດອອບເຈັກເຂົ້າກັນ ຢູ່ທາງດ້ານເທິງນີ້. ສະນັ້ນນີ້ ຖ້າວ່າເຮົາຢາກກັອບປີ້ອອບເຈັກໃດໜຶ່ງ ກໍຄືວ່າຄລິກລາກອອກໄປ ແລະ ຄລິກຂວາ ຄລິກລະຫວ່າງ ແລະ ເບື້ອງຊ້າຍເຮົາກໍບໍ່ທັນໄດ້ວາງ. ຖ້າວ່າເຮົາຢາກໄດ້ ອັນນ່າ ຈຸດທີ່ເຮົາຕ້ອງການ ແລ້ວເຮົາຈຶ່ງວາງກໍໄດ້ເນາະ. ອັນນີ້ຈະເປັນການກັອບປີ້ ອັນນ່າ ອອບເຈັກອອກໄປເນາະ. ການກັອບປີ້ກໍມີຫຼາຍລັກສະນະ ກໍຄືວ່າ Ctrl C Ctrl V ກໍໄດ້ນະ ແລ້ວ Ctrl ມີຫຼາຍລັກສະນະ ຄືວ່າໜຶ່ງກໍຄືວ່າດຶງລາກອອກໄປກໍເປັນການກັອບປີ້ ຄລິກຂວາເປັນການກັອບປີ້ເນາະ. ຫຼືວ່າເປັນການ ເຮົາເພີ່ມຂຶ້ນ ກໍຄືວ່າຄລິກບວກທີ່ຄີບອດ ກໍສາມາດເພີ່ມອອບເຈັກຂຶ້ນໄດ້ນະ ດຶງລາກ ຫຼືວ່າ Ctrl D ເຮົາກໍສາມາດເປັນການກັອບປີ້ອອກເຊັ່ນດຽວກັນນະ. ມີຫຼາຍວິທີຕາມຖະໜັດ ຄວາມຖະໜັດຂອງເຮົາເນາະ. ແລະ ການໃສ່ສີກໍຄືວ່າ ພາເລັດສີມັນຈະຢູ່ທາງດ້ານຂ້າງນີ້. ຖ້າວ່າເຮົາຈະໃສ່ສີພື້ນກໍຄືຄລິກຊ້າຍຕາມທີ່ວ່າເຮົາໄດ້ໃສ່ນັ້ນ ໄດ້ເລືອກສີຕາມທີ່ເມົາສ໌ປົກກະຕິ ກໍຄືຄລິກຊ້າຍນີ້. ຖ້າວ່າຢາກໃສ່ເສັ້ນກໍຄືຄລິກຂວາ ຄລິກຂວາໃສ່ຈະເປັນການໃສ່ເສັ້ນ. ຢາກໄດ້ສີໃດກໍຄືວ່າຄລິກຂວາໃສ່ເລີຍ. ຖ້າວ່າຢາກຍົກເລີກສີທາງດ້ານໃນ ກໍຄືວ່າຄລິກໃສ່ທີ່ກວາລິກາຢູ່ທີ່ທາງເທິງ ດ້ານເທິງນີ້. ຂວາແມ່ນ Fill ຄລິກຊ້າຍແມ່ນ Outline ກໍຄືເສັ້ນ. ເຮົາກໍສາມາດເພີ່ມເສັ້ນຂຶ້ນ. ແລະ ອີກອັນໜຶ່ງກໍຄືວ່າ ຖ້າວ່າເຮົາຢາກໃສ່ ເອີ້ນວ່າຈັບວັດຖຸ ຫຼື ອອບເຈັກໃດໜຶ່ງທີ່ວ່າມາໄວ້ເຄິ່ງກາງ ກໍຄືວ່າເຮົາ ຕົວຢ່າງວ່າເຮົາເຮັດອອບເຈັກສອງອັນ ມາລັກສະນະນີ້. ນີ້ເຮົາ ຖ້າວ່າເປັນວົງມົນ ເຮົາຈະຈັບຢູ່ຈຸດເຄິ່ງກາງ ກໍຄືຈຸດເຊັນເຕີນີ້ ເພາະເຮົາຈັບເຊັນເຕີເພື່ອມາໃຫ້ຫາທີ່ສະແນັບທີ່ເຊັນເຕີ. ຖ້າວ່າເຮົາຊອກຫາເຊັນເຕີ ກໍຄືຈຸດເຊັນເຕີມັນນີ້ ມັນຈະຢູ່ເຄິ່ງກາງ. ຖ້າວ່າເປັນຮູບສີ່ຫຼ່ຽມລັກສະນະນີ້ ເຮົາຈະຄວນຈັບເປັນແຈ ເປັນມຸມມັນ ເພື່ອໃຫ້ມັນມາທີ່ສະແນັບ ຢູ່ທີ່ນີ້ ຄືມັນມາປະກົບຕິດເລີຍນະ ລັກສະນະນີ້. ອັນນີ້ຈະເປັນການຮຽນຮູ້ເບື້ອງຕົ້ນຂອງ CorelDRAW ຈະບໍ່ໄດ້ລົງເລິກຫຼາຍເນາະ ເປັນການຮຽນຮູ້ການນຳໃຊ້ເຄື່ອງມື ຫຼື ອອບຊັນຕ່າງໆ ທາງດ້ານເທິງ ຫຼືວ່າເປັນການນຳໃຊ້ສີພາເລັດ ສີຕ່າງໆ ຕົວນີ້ເນາະ. ເຈົ້າ ມາຮອດນີ້ກໍຂໍຈົບ